ທາດລະລາຍຊະນິດປຸງແຕ່ງຈາກການລະລາຍເກລືອ 18.00 ກຣາມ ເພື່ອທີ່ຈະລະລາຍໃນນ້ຳ 150.0 ກຣາມ. ທາດລະລາຍ ເຊິ່ງວ່າທາດລະລາຍທີ່ໄດ້ມີຈຸດຟົດ 100.34 ອົງສາເຊລຊຽສ. ຈົ່ງຄິດໄລ່ຫາມວນສານໂມເລກຸນຂອງເກລືອ ເຊິ່ງກຳນົດຄ່າຂອງຄ່າຄົງທີ່ຂອງຈຸດຟົດຂອງທາດລະລາຍໃນນ້ຳ ເທົ່າກັບ 0.51 ອົງສາເຊລຊຽສ ວ່າມີເທົ່າໃດ. ນັ້ນເຮົາມາຄິດໄລ່ ຈາກຄວາມແຕກຕ່າງຂອງຈຸດຟົດແຂງເທົ່າກັບ ທາດພາລະລາຍບວກໃຫ້ກັບທາດລະລາຍເທົ່າກັບ 100.34 ລົບໃຫ້ກັບ 100 ເທົ່າກັບ 0.34 ອົງສາເຊລຊຽສ. ອີງຕາມສູດ ຄວາມແຕກຕ່າງຂອງຈຸດຟົດແຂງເທົ່າກັບ ຄ່າຄົງທີ່ຂອງຈຸດຟົດຂອງທາດລະລາຍ ຄູນໃຫ້ກັບມວນສານທາດຖືກລະລາຍເປັນກຣາມ ຄູນໃຫ້ກັບ 1000 ສ່ວນໃຫ້ກັບມວນສານຂອງທາດພາລະລາຍເປັນກຣາມ ຄູນໃຫ້ກັບມວນສານໂມເລກຸນຂອງທາດຖືກລະລາຍ. ຈາກການແທນຄ່າເຂົ້າໃສ່ຈະໄດ້ 0.34 ເທົ່າກັບ 0.51 ຄູນ 18 ຄູນ 1000 ສ່ວນກັບ 150 ຄູນໃຫ້ກັບມວນສານໂມເລກຸນຂອງທາດຖືກລະລາຍ. ເຊິ່ງມວນສານຂອງທາດຖືກລະລາຍ, ມວນສານໂມເລກຸນຂອງທາດຖືກລະລາຍ ເທົ່າກັບ 0.51 ຄູນໃຫ້ກັບ 18 ຄູນໃຫ້ກັບ 1000 ສ່ວນໃຫ້ກັບ 150 ຄູນໃຫ້ກັບ 34. ຈະໄດ້ມວນສານໂມເລກຸນຂອງທາດຖືກລະລາຍເທົ່າກັບ 1.5 ຄູນ 18 ຄູນ 1000 ສ່ວນ 150 ເຊິ່ງເຮົາຈະຕັດທອນເສດສ່ວນດ້ວຍ 6 18 ກັບ 150. ສະນັ້ນເຮົາຈະໄດ້ມວນສານໂມເລກຸນຂອງທາດຖືກລະລາຍເທົ່າກັບ 1.5 ຄູນ 3 ຄູນ 1000 ສ່ວນ 25. ຈາກນັ້ນມວນສານໂມເລກຸນຂອງທາດຖືກລະລາຍເທົ່າກັບ 1.5 ຄູນ 3 ຄູນ 1000 ສ່ວນໃຫ້ກັບ 25 ເຊິ່ງເຮົາຈະຕັດທອນເສດສ່ວນດ້ວຍ 25 1000 ຕັດ 1000 ກັບ 25 ອອກ ເທົ່າກັບ 40. ສະນັ້ນມວນສານໂມເລກຸນຂອງທາດຖືກລະລາຍຈະເທົ່າກັບ 1.5 ຄູນ 3 ຄູນ 40 ໂດຍການຕັດທອນເສດສ່ວນ 25. ມວນສານໂມເລກຸນເທົ່າກັບ 60 ຄູນໃຫ້ກັບ 3 ເພື່ອເຮັດໃຫ້ການຄຳນວນງ່າຍຂຶ້ນ, ຢ່າງທຳອິດໃຫ້ຄູນຕົວເລກ ເຊິ່ງຈະເຮັດໃຫ້ຜົນລັບເປັນຜົນຄູນຂອງ 10 1.5 ໄດ້ 60 ແລະ ຄູນໃຫ້ກັບ 40 ຈະໄດ້ 60 ຄູນໃຫ້ກັບ 3 ເທົ່າກັບ 180. ດັ່ງນັ້ນ ມວນສານໂມເລກຸນຂອງກູລູໂກ ແມ່ນ 180. ໃນການທາດລະລາຍປຸງແຕ່ງຈາກການລະລາຍກູລູໂກ 18.00 ກຣາມໃນນ້ຳ 150.0 ກຣາມ, ທາດລະລາຍທີ່ໄດ້ມີຈຸດປົດ 100.34 ອົງສາເຊລຊຽດ ແມ່ນ 180.